ມື້ນີ້ເຮົາຈະມາເປີດກ່ອງກາດວັນພີດມິນິຕິນເນາະ, ຈະເປັນເວີຊັນ 3 ຈະເປີດທັງໝົດປະມານສາມກ່ອງໃຫຍ່ເນາະ, ໜຶ່ງກ່ອງໃຫຍ່ຈະມີ 12 ກ່ອງນ້ອຍເນາະ. ກໍຄືມື້ນີ້ເຮົາຈະມາເປີດກັນມູນຄ່າປະມານ 200,000 ກວ່າບາດ ຫຼືວ່າສາມກ່ອງ 36 ບລັອກເນາະ, ສາມກ່ອງໃຫຍ່. ຈະເປັນເລດຄາຕັນເລີຍ, ໜຶ່ງຄາຕັນຈະມີສີ່ກ່ອງໃຫຍ່, ແຕ່ວ່າເຮົາມີງົບຊື້ມາໄດ້ພຽງແຕ່ສາມກ່ອງໃຫຍ່ເນາະ, ເພາະວ່າຖ້າຊື້ສີ່ກ່ອງນີ້ບໍ່ໄຫວເນາະ, ປະມານ 250,000 260,000 ໄດ້ເລີຍ ຖ້າເຮົາຊື້ເບິດຕັນເນາະ. ອັນນີ້ຈະເປັນເລດຕັນດຽວກັນເລີຍເດີ ທັງສາມກ່ອງ. ເຮົາຈະແຍກເປັນສາມຄລິບ, ໜຶ່ງຄລິບຕໍ່ໜຶ່ງກ່ອງ ເພາະວ່າມັນຈະຍາວເກີນໄປ. ມັນຈະມີເຊັດທັງໝົດຫົກໂຕເນາະ, ດຽວໃຫ້ຄົນຕັດຕໍ່ເອົາຂຶ້ນໃຫ້. ເຊັດໜຶ່ງມັນຈະມີຫົກກ່ອງເນາະ, ແຕ່ວ່າໜຶ່ງກ່ອງນີ້ມັນຈະມີ 12 ກ່ອງ, ນັ້ນກໍຄືໜຶ່ງກ່ອງມີສອງເຊັດ. ຢູ່ໄທເຂົາເຈົ້າຈະຂາຍເຊັດໜຶ່ງຫົກກ່ອງຫັ້ນປະມານ 34,000 ເນາະ, ກໍລອງເອົາ 34,000 ມາຄູນໃຫ້ຫົກລອງເບິ່ງເນາະ. ຄລິບເປີດເຮົາຈະເອົາຄລິບນີ້ຄລິບດຽວ, ແຕ່ວ່າເຮົາຈະແຍກຕອນເປີດເປັນສາມຄລິບເນາະ, ເພື່ອໃຫ້ຄົນໄດ້ເບິ່ງກັນຢ່າງເມົາມັນ ແລ້ວກໍຄລິບບໍ່ຍາວເກີນໄປ. ເຮົາລືມບອກອີກຢ່າງໜຶ່ງກໍຄືມັນໄດ້ລຸ້ນຣັນນຳເບີເນາະ, ມັນຈະເປັນຟອເອເຊຍຫົກໃບ, ຖ້າໄດ້ຣັນນຳເບີມູນຄ່າ 200,000 300,000 ອັບເນາະ. ແຕ່ຖ້າບໍ່ໄດ້ຣັນນຳເບີ ໜຶ່ງເຊັດຫົກໃບ ມັນຈະມີມູນຄ່າພຽງແຕ່ 20,000 ຫຼືວ່າ 20,000 ປາຍ 25,000 ເນາະ ຫົກໃບນີ້. ດຽວເຮົາຈະມາເປີດໃຫ້ເບິ່ງເນາະ 200,000 ກວ່າບາດ ວ່າເຮົາຈະໄດ້ຫຍັງກັບຄືນມາແດ່, ມາເບິ່ງນຳກັນ. ມາຕໍ່ກັນກ່ອງທີສາມເດີ. ໜຶ່ງກ່ອງຈະມີ 12 ບລັອກຄືເກົ່າເນາະ, ມີສອງເຊັດ, ເຊັດໜຶ່ງມີຫົກອັນ. ດຽວເຮົາຈະມາເລີ່ມເປີດກ່ອງທີສາມ ຈະເກືອຄືສອງກ່ອງແລກບໍ່? ຖ້າເກືອຄືສອງກ່ອງແລກ ສະຫຼຸບກໍຄືຮອບນີ້ເຮົາຈະຂາດທຶນໄປຫຼາຍເຕີບເນາະ, 200,000 ກວ່າບາດເຮົາຫາຍວັບໄປກັບຕາເລີຍເນາະ. ທາງນີ້ກໍລຸ້ນແທ້ລຸ້ນວ່າເນາະ, ບໍ່ຮູ້ວ່າຈະໄດ້ຂອງດີນຳຄົນອື່ນບໍ່. ຄົນອື່ນໄດ້ເອົາໄດ້ເອົາເນາະ, ເຮົາດວງເກືອເຮົາ. ຄົນອື່ນເປີດດວງດີ ຂ້ອຍເປີດຈົນເຈັ້ງ, ເຄີຍເຫັນບໍ່ ເປີດຈົນເຈັ້ງ. ກ່ອງແລກ ແຊງຄູດ ໂອກາດອອກໜຶ່ງໃນ 1,000 ກ່ອງເນາະ, ໂອກາດການອອກໜຶ່ງໃນ 1,000 ກ່ອງ ໃນການໄດ້ຣັນນຳເບີເນາະ, ຍາກໂຄດໆເລີຍ. ການໄດ້ເກືອຄືເກົ່າເນາະ. ເກືອຄືເກົ່າເນາະ. ໂຕເກືອນີ້ບໍ່ພໍ ມາເຮັດໃຫ້ເຮົາເກືອອີກເນາະ ແຊງຄູດນີ້ເນາະ. ປຶບ ຍັງເກືອຢູ່ເນາະ ແຊງຄູດຍັງເກືອຢູ່ເດີ. ມາ ກ່ອງແຊງຄູດກ່ອງທີສີ່ເນາະ, ແຊງຄູດກ່ອງທີສີ່ເປັນຈັ່ງໃດ? ປຶບ ໂອ້ ເກືອຄືເກົ່າເນາະ. ມາ ກ່ອງທີຫ້າເປັນກ່ອງລູຟີເນາະ. ປຶບ ຍັງເກືອຢູ່ເນາະ. ກ່ອງທີຫົກເປັນຂອງລູຟີ. ປຶບ ຍັງເກືອຢູ່ຄືເກົ່າເນາະ. ກ່ອງທີເຈັດຂອງບລັອກເນາະ, 100 ປາຍລ້ານ 200,000 ກວ່າບາດ ເກືອບ 140 ລ້ານເນາະ. ບໍ່ບ້າອີ່ຫຼີ ເຮັດບໍ່ໄດ້ເນາະແບບນີ້. ຍັງເກືອຢູ່ຄືເກົ່າ. ກ່ອງທີແປດ ບໍ່ໄດ້ຄືເກົ່າເນາະ. ມາ ກ່ອງໂບອາແຮນຄອກເນາະ, ກ່ອງທີໜຶ່ງຂອງໂບອາ ເປັນກ່ອງທີເກົ້າເນາະ. ປຶບ ເກືອ ຫວານຈຽບເລີຍ. ມາ ກ່ອງທີ 10 ເກືອຄືເກົ່າເດີ. ສອງກ່ອງສຸດທ້າຍແລ້ວ. ກ່ອງທີໜຶ່ງ ກ່ອງທີໜຶ່ງ ວັນນີ້ໄດ້ກ່ອງທີໜຶ່ງ ເກືອເດີ. ກ່ອງທີ 11 ກໍຍັງເກືອຢູ່. ກ່ອງສຸດທ້າຍເດີ 240,000 ເນາະ. ຈະເປັນແນວໃດ ມາລຸ້ນກັນວັດຜົນທີ່ກ່ອງນີ້ແຫຼະ. ຖ້າກ່ອງນີ້ເກືອອີກ ກໍສະແດງວ່າຕຸບເລີຍ. ດວງຊະຕາຟ້າລິขิດ ຊີວິດບັນຈົບແທ້. ເກືອເບິດເລີຍເດີ ທຸກຊອງ ບໍ່ມີນຳເບີ. ຜົນກໍຄືເກືອເນາະ, ບໍ່ມີກ່ອງໃດໄດ້ຂອງດີເລີຍ. ນີ້ ຜົນງານລວມຄລິບນີ້ບໍ່ໄດ້ຫຍັງເລີຍເນາະ.